ປະເທດລາວຢູ່ໃສ ມຸມໃດ ແຈໃດຂອງໂລກ ບໍ່ເຄີຍໄດ້ຍິນຈັກເທື່ອ ຕັ້ງແຕ່ເກີດມາອາຍຸ 65 ປີ. ສະບາຍດີເດີໝົດທຸກຄົນ ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດ. ເລື່ອງທີ່ຊິມາເວົ້າສູ່ທຸກຄົນຟັງມື້ນີ້ ກໍຄືເປັນເລື່ອງທີ່ສາວຕິກເຈີມາຫຼາຍເທື່ອເລີຍ ຄົນ ສີ່ຫ້າເທື່ອແລ້ວແຫຼະ. ແລະບັດນີ້ຄັ້ງລ່າສຸດທີ່ມັນເກີດຂຶ້ນກໍຄືມື້ສອງສາມມື້ກ່ອນ ສາວຕິກມີນັດປະຊຸມກ່ຽວກັບການຮຽນວິຊາຊີບນະທຸກຄົນ. ມີນັດກໍຄືແຕ່ລະເທື່ອສາວຕິກຕ້ອງໄປກ່ອນ ເພາະວ່າຢູ່ປະເທດຝຣັ່ງເສດເຮົາ ສ່ວນຫຼາຍເວລາເຮົາມີນັດເຮົາຕ້ອງໄປກ່ອນເວລາ. ມື້ວານນີ້ກໍເປັນອີກມື້ໜຶ່ງທີ່ສາວຕິກໄປກ່ອນເວລາປະມານ 10 ນາທີ. ໃນລະຫວ່າງທີ່ສາວຕິກນັ່ງຖ້າຢູ່ໃນປະມານ 10 ນາທີ ກໍມີຜູ້ຍິງຄົນໜຶ່ງຍ່າງເຂົ້າມາ ມານັ່ງຢູ່ກັບສາວຕິກ. ມີຄົນມານັ່ງໃກ້ໆ ເຮົາກໍທັກທາຍຕາມມາລະຍາດ ທັກທາຍສະບາຍດີທົ່ວໄປນີ້ແຫຼະ. ແລ້ວຜູ້ຍິງຄົນນັ້ນລາວຖາມສາວຕິກວ່າມາແຕ່ປະເທດໃດ ປະເທດຈີນບໍ ຫຼືວ່າປະເທດໄທ ຫຼືວ່າປະເທດມຽນມາ ປະເທດຫວຽດນາມບໍ. ສາວຕິກກໍຕອບໄປແບບຕະຫຼົກວ່າ ໂອ້ ເກືອບຖືກບໍ ຂ້ອຍມາຈາກປະເທດລາວ ຢູ່ໃກ້ໆປະເທດໄທ ຢູ່ໃກ້ໆປະເທດຫວຽດນາມຫັ້ນແຫຼະ. ແລ້ວບັດນີ້ຜູ້ຍິງຄົນນັ້ນລາວລະເຮັດໜ້າຕົກໃຈ ເຮັດໜ້າງົງວ່າຊັ້ນຊະ ຄືລາວບໍ່ຮູ້ຈັກປະເທດລາວ. ລາວວ່າ ປະເທດລາວຢູ່ໃສ ຂ້ອຍເກີດມາ 65 ປີ ຂ້ອຍບໍ່ເຄີຍຮູ້ຈັກປະເທດລາວ. ສາວຕິກກໍເລີຍອະທິບາຍໃຫ້ຟັງວ່າປະເທດລາວກໍຢູ່ເອເຊຍຫັ້ນແຫຼະ ຕິດກັບປະເທດໄທ ຕິດກັບປະເທດຫວຽດນາມ. ກໍເລີຍຖືໂອກາດເສີດກູເກີນໃຫ້ເພິ່ນເບິ່ງ ສະໂຊໄປໜຶ່ງກຸບເມືອງຫຼວງພະບາງ ກໍຄືເສີດບ່ອນງາມໆໃຫ້ລາວເບິ່ງ ລາວກໍວ່າ ວ້າວ ງາມໆໆ ວ່າຊັ້ນ.